ຫ້ອງການສຳນັກງານນາຍົກລັດຖະມົນຕີເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໃຫ້ແກ່ສະມາຊິກພັກ, ພະນັກງານ. ຫ້ອງການສຳນັກງານນາຍົກລັດຖະມົນຕີໄດ້ເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ຮອງເລຂາຄະນະບໍລິຫານງານພັກ, ຫ້ອງການສຳນັກງານນາຍົກລັດຖະມົນຕີ, ປະທານອົງການກາແດງແຫ່ງຊາດລາວ, ມີປະທານກວດກາພັກ, ຮອງລັດຖະມົນຕີ ພ້ອມດ້ວຍສະມາຊິກພັກ, ພະນັກງານເຂົ້າຮ່ວມ. ສຳລັບເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບມີບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂອງຄະນະກວດກາສູນກາງພັກ, ລະບຽບການເກັບກຳຮັກສາເອກະສານກ່ຽວກັບວຽກງານກວດກາຂອງອົງການກວດກາແຫ່ງລັດ ສະບັບເລກທີ 138/ອກຫລ ລົງວັນທີ 9 ເມສາ 2024 ໃຫ້ກຽດເຜີຍແຜ່ໂດຍທ່ານນາງ ບຸນໜັກ ດາລາງາແກ້ວ ປະທານກວດກາພັກ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງການສຳນັກງານນາຍົກລັດຖະມົນຕີ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານໃນການຈັດຕັ້ງປະຕິບັດວຽກງານກວດກາທົ່ວປະເທດ ເປັນຕົ້ນ ວຽກຄົ້ນຄວ້າ, ສ້າງ, ປັບປຸງ ແລະ ເຜີຍແຜ່ນິຕິກຳ, ການຕິດຕາມກວດກາພັກ, ການກວດກາບໍລິຫານລັດ, ວຽກງານສະກັດກັ້ນ, ຕ້ານ ແລະ ສອບສວນການສໍ້ລາດບັງຫຼວງ, ວຽກງານຕິດຕາມ, ຊຸກຍູ້ການແກ້ໄຂຜົນຂອງການກວດກາ, ການຄົ້ນຄວ້າພິຈາລະນາຄຳຮ້ອງ, ຄຳສະເໜີ, ການພົວພັນຮ່ວມມືກັບຕ່າງປະເທດ ແລະ ວຽກງານປັບປຸງກົງຈັກການຈັດຕັ້ງ ແລະ ບຳລຸງກໍ່ສ້າງພະນັກງານ, ພ້ອມທັງສະເໜີດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ ແລະ ທິດທາງແຜນການວຽກງານກວດກາປະຈຳປີ 2025. ສຳລັບລະບຽບການເກັບຮັກສາເອກະສານກ່ຽວກັບການກວດກາ ເພື່ອຮັບປະກັນໃຫ້ວຽກງານສຳເນົາເອກະສານລວມສູນມີຄວາມຖືກຕ້ອງຕາມຂັ້ນຕອນ ແລະ ລະບຽບການ, ເປັນລະບົບລະບຽບຄົບຊຸດໃນການເກັບຮັກສາ, ມີຄວາມປອດໄພ, ຮັກສາໄດ້ຄວາມລັບ ແລະ ມີວິທະຍາສາດ ແລະ ບົດໂອ້ລົມຂອງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຕໍ່ກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ໃຫ້ກຽດເຜີຍແຜ່ໂດຍທ່ານ ຄຳລາວັນ ຈັນທະລາວັນ ຮອງເລຂາຄະນະບໍລິຫານງານ, ປະທານອົງການກາແດງແຫ່ງຊາດລາວ. ເຊິ່ງໃນບົດໂອ້ລົມໄດ້ຍົກໃຫ້ເຫັນຄວາມເອົາໃຈໃສ່ຂອງຄະນະພັກ, ອົງການປົກຄອງ ແລະ ຄະນະກວດກາແຕ່ລະຂັ້ນຕໍ່ວຽກງານຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນໄລຍະ 1 ປີທີ່ຜ່ານມາ, ຈຸດອ່ອນ, ຂໍ້ຄົງຄ້າງຫຼາຍດ້ານທີ່ຕ້ອງໄດ້ສຸມໃສ່ແກ້ໄຂ. ເຊິ່ງໃນຕໍ່ໜ້າ, ຄະນະພັກທຸກຂັ້ນຕ້ອງເພີ່ມທະວີການນຳພາຊີ້ນຳ, ເອົາໃຈໃສ່ຕໍ່ການຕິດຕາມກວດກາ, ການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂັ້ນຂອງຕົນ, ສືບຕໍ່ຕິດຕາມກວດກາການປະຕິບັດກົດລະບຽບຂອງພັກສະໄໝທີ 11, ເພີ່ມທະວີການຕິດຕາມກວດກາ, ຄຸ້ມຄອງ, ບໍລິຫານລັດ, ສືບຕໍ່ສຸມໃສ່ການເຄື່ອນໄຫວ, ຕີຖອຍການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດສ່ວນຕົວຂອງສະມາຊິກພັກ, ພະນັກງານ, ການປັບປຸງກົງຈັກການຈັດຕັ້ງຄະນະກວດກາແຕ່ລະຂັ້ນໃຫ້ໜັກແໜ້ນເຂັ້ມແຂງ. ໃນຕອນທ້າຍ, ປະທານກອງປະຊຸມໄດ້ສັງລວມ ແລະ ເນັ້ນໜັກຄືນກ່ຽວກັບຄວາມສຳຄັນຂອງເອກະສານຕ່າງໆ ທີ່ນຳມາເຜີຍແຜ່ເຊື່ອມຊຶມໃຫ້ກັບສະມາຊິກພັກ, ພະນັກງານທົ່ວຫ້ອງການສຳນັກງານນາຍົກລັດຖະມົນຕີ ມີຄວາມຮັບຮູ້ເຂົ້າໃຈ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ເປັນເອກະພາບ. ພ້ອມກັນນີ້ໄດ້ຊີ້ນຳໃຫ້ສະມາຊິກພັກ, ພະນັກງານຫ້ອງການສຳນັກງານນາຍົກລັດຖະມົນຕີ ເພີ່ມທະວີຍົກສູງທັດສະນະຫຼັກໝັ້ນຄຸນທາດການເມືອງ, ຍຶດໝັ້ນຕໍ່ອຸດົມການຂອງພັກ, ມີຄວາມຊື່ສັດບໍລິສຸດ, ມີນ້ຳໃຈຮັກຊາດ, ຮັບໃຊ້ປະຊາຊົນຢ່າງຈິງໃຈ. ເຈົ້າໜ້າທີ່ກວດກາຕ້ອງເອົາໃຈໃສ່ໃນການຕິດຕາມກວດກາສະມາຊິກພັກ, ພະນັກງານ ຕ້ອງປະຕິບັດວຽກງານໃຫ້ສອດຄ່ອງກັບກົດໝາຍ, ລະບຽບການຢ່າງເຂັ້ມງວດ ແລະ ຮັບປະກັນຄວາມໂປ່ງໃສ.